ຄົນຫິວເຂົ້າບໍ່ ຕົບມືກໍບໍ່ໄດ້. ສົງໄສ. ໃນໂອກາດດັ່ງກ່າວນີ້ ຂໍຮຽນເຊີນ ເອົາ ຂໍສຳຄັນຄັ້ງນີ້ ຂໍຖືເປັນກຽດຮຽນເຊີນ ສະຫາຍ ພູລັດຕະນະ ພົມມະຫາໄຊ ກຳມະການພັກແຂວງ ເລຂາຄະນະບໍລິຫານພັກເມືອງ ໃຫ້ກຽດຂຶ້ນມອບຂອງຂວັນລາງວັນໃຫ້ພະນັກງານບຳນານ ອາວຸໂສບຳນານ. ທ່ານຖາມແມ່ ຈະຕົບມື ເຂົາຈີ່ໃຫ້ກິນລະຄົນລະກ້ອນ.